ຮັລໂຫຼ ເຈົ້າ ສະບາຍດີ ສະບາຍດີ ພົບກັນສອງບ່າວໜຸ່ມລາວ ທັກທາຍສະບາຍດີ. ມື້ນີ້ເຮົາກະຊິມາທັກທາຍສະບາຍດີທຸກຄົນເດີ ກະຊິມາເກັບພາບບັນຍາກາດຫ້ອງພັກເນາະ ເຊິ່ງເປັນຫ້ອງພັກທີ່ທາງເຈົ້ານາຍ ຫຼືວ່າບໍລິສັດເພິ່ນເຊົ່າໃຫ້ ເຮົາກະໄດ້ມາພັກແຮມຢູ່ນີ້ເປັນປະຈຳເນາະ. ວິ່ງລົດມາຊາຍແດນ ເຮົາກະຊິມາພັກມາເຊົາຢູ່ນີ້ ເຊິ່ງຈະມີຕຽງຄູ່ເນາະ ຕຽງຄູ່ ເພາະວ່າເຮົານອນສອງຄົນເນາະ ກັບນ້ອງ ຜັດກັນມາ ຊິມາສີ່ມື້ ນ້ອງກໍມາປ່ຽນເທື່ອໜຶ່ງເນາະ ປ່ຽນກັນ. ຫຼັກໆກໍແມ່ນເຈົ້າຂອງເອງເນາະ ຫຼືວ່າບ່າວລອນຈະມາປະຈຳ ເປັນຕຽງນອນ ເປັນຕຽງຄູ່ເນາະ ມີທັງພັດລົມ ມີທັງແອເນາະ ແຕ່ວ່າຊ່ວງນີ້ອາກາດໜາວກໍບໍ່ໄດ້ເປີດແອ ເຮົາມີແຕ່ເປີດພັດລົມດູດອາກາດຢູ່ຫ້ອງນ້ຳເນາະ ເພື່ອໃຫ້ມັນມີອາກາດຖ່າຍເທ ອາກາດເຢັນ ແຕ່ວ່າຍາມເຊົ້າເປີດພັດລົມເປົ່າ ເພື່ອໃຫ້ມັນເປົ່າກິ່ນອັບໃນຫ້ອງເນາະ. ທີນີ້ເຮົາກໍຊິຕຽມເກັບສຳພາລະ ຫຼັງຈາກມື້ຄືນນີ້ມາກໍກິນເຂົ້າກິນນ້ຳ ເກັບມ້ຽນສິ່ງຂອງ ເສື້ອຜ້າໜ້າແພ ຕຽມໃສ່ຊຸດ ຕຽມຕົວ ແຕ່ງຕົວ ຕຽມຕົວໄປງານແລ້ວ ຕອນນີ້ນະ ໃກ້ເວລາໄປງານແລ້ວ ປະມານ 9 ໂມງ 8 ໂມງ 9 ໂມງກໍໄປງານ. ທີ່ມາເດີທຸກຄົນ ດຽວວາງໂທລະສັບໄວ້ກ່ອນ ວາງໂທລະສັບກ່ອນ ຫາໝ່ອງວາງໂທລະສັບກ່ອນເດີ. ອ້າວ ທາງໃດກໍຄືວາງບໍ່ໄດ້ ບໍ່ເອົາ ວາງຍາກ ຍາກ ໂທລະສັບຫາໝ່ອງວາງກໍບໍ່ໄດ້. ອ້າວ ບໍ່ວ່າກັນເນາະ. ປາບີໄປແລ້ວ ຄືບໍ່ເຫັນແລ້ວ ເອົາມາຢູ່ບ້ານ ສົງໄສບໍ່ເຫັນແລ້ວ ໜີໃສ ໜີໄປໃສບາດນີ້. ອຸປະກອນກໍຫຼາຍແນວແທ້ໆທຸກຄົນເອີຍ ໂອ້ຍ ເຕັງສາກຢູ່ໄວ້ ສາກວິທະຍຸໄວ້ເມື່ອຄືນ ມັນຈະງາມແລ້ວ. 7 ໂມງ 35 ຂໍອະນຸຍາດແຕ່ງຕົວໃສ່ຊຸດກ່ອນ. ເປີດແອ ເປີດແອ ເປີດແອໃນອາກາດເນາະ. ເນາະ ເຂັມຂັດກໍບໍ່ໄດ້ຊື້ ແມ່ນມື້ໃດຢຸດໄປຊື້ເຂັມຂັດກ່ອນ. ສິ່ງອື່ນກໍຊື້ໄດ້ ສິ່ງຂອງໃຊ້ກໍບໍ່ຊື້ ພັດເຫຼົ້າເບຍນະ ກໍຊື້ໄດ້ແທ້ ຈົ່ມໃຫ້ຕົວເອງເດີທຸກຄົນເດີ ເຫຼົ້າເບຍກໍຊື້ໄດ້ ພັດຂອງໃຊ້ຕົວເອງກໍຊື້ບໍ່ໄດ້ ມັນແອວຫຼວມຢູ່. ເອົ້າ ສາຍແອວ ຫຼືວ່າເຂັມຂັດກໍຊື້ນັ້ນແຫຼະ ມີໃຊ້ຢູ່ຕອນແລກ ເກັບໄວ້ພໍດີ ອັນຫຍັງກໍ ລູກຫຼານເອົາໄປໃຊ້ຊະ ລຸງເຂົາຢືມໃຊ້ເດີ ກໍເລີຍໃຫ້ຫຼານໄປເລີຍ ຕົວເອງກໍເລີຍບໍ່ມີໃຊ້ນະ ຊິໄປຊື້ຢູ່ດອກຈັກມື້ ຊື້ເຫຼົ້າຊື້ຢາໄປກໍຊື້ໄດ້ ຊື້ເບຍຊື້ນະ ແຕ່ຊື້ຂອງໃຊ້ຕົວເອງຊື້ບໍ່ໄດ້ທຸກຄົນ. ຊິປະມານນີ້ເນາະທຸກຄົນເນາະ. ຊຸດຢູນິຟອມນີ້ນະ ຄືຢູ່ບໍ່ທຸກຄົນ? ເທ່ຢູ່ບໍ່ ຫຼືບໍ່ເທ່? ຄອມເມັນມາໃຫ້ແດ່ເດີທຸກຄົນເດີ ເທ່ຢູ່ບໍ່ ຫຼືບໍ່ເທ່ກໍວ່າໄປ. ເນຍ ກ່ອນອື່ນກໍໄດ້ປະມານນີ້ ຊຸດບໍລິສັດເຂົາໃຫ້ສີ່ຊຸດຫ້າຊຸດນີ້ແຫຼະ ເຮົາຕ້ອງປ່ຽນທິດໜຶ່ງ ປ່ຽນສອງຊຸດ ແລ້ວແຕ່ ມັນກໍບໍ່ຄ່ອຍເລີະຫຍັງດອກເນາະ ເຮົານັ່ງຢູ່ໃນລົດ ບໍ່ແມ່ນເຮົາຊິລຸຍງານແບບໂຄນຕົມອີ່ຫຍັງຕ່າງໆ ກາງເກງກໍ ມັນກໍຊິເປື້ອນແດ່ເລັກນ້ອຍ ມັນຄອນຫຍັງ ອາກາດຮ້ອນ ເຮົາອອກກາງແຈ້ງ ຊິປະມານນີ້ເນາະທຸກຄົນເນາະ. ເຊັກອິນ ຊິອອກຈາກຫ້ອງ ເຊັກອິນດອກ ເກັບເຂົ້າຂອງ ຕຽມເຂົ້າສູ່ໜ້າວຽກ. ລົງໄປກໍຊິໄປຊື້ກັບເຂົ້າເນາະ ກັບເຂົ້າປັ້ນເຊົ້າແດ່ ຊື້ເຂົ້າປັ້ນເຊົ້າ ກິນຫຍັງເດມື້ນີ້ ເຂົ້າໜຽວຈັກປັ້ນໜຶ່ງ ປີ້ງໝູ ຄັນລົງຕະຫຼາດກໍໄດ້ ບໍ່ມີຫຍັງດອກ ປີ້ງໝູສັກໄມ້ ຈັກປີ້ງ. ຊ່ວງມື້ນີ້ກໍເປັນວັນທີເທົ່າໃດລະທຸກຄົນ? ວັນທີ 4 ບໍ່ແມ່ນວັນທີ 5 ເນາະ ທີ 5 ຕຸລາຄົມ ພໍດີກົງກັບມື້ຂຶ້ນ 12 ບໍ່ແມ່ນ 15 ຄ່ຳ ເດືອນ 12 ເພັງ ພີ່ນ້ອງເອີຍ. ມື້ນີ້ກໍມື້ແລງອາດຊິມີຫຼາຍພື້ນທີ່ເພິ່ນກໍອາດຊິຈັດປະເພນີລອຍກະທົງເນາະທຸກຄົນເນາະ. ທາງບ້ານກໍໄດ້ຍິນເຫັນບ່າວອຶ່ງເຂີຍຜູ້ໄທ ລົງທາງເພຈຢູ່ວ່າ ມື້ແລງເຈີກັນວ່າຊັ້ນ ຢູ່ທີ່ງານລອຍກະທົງບ້ານຫົວຫາດ. ໂອ້ ຄິດຮອດແດ່ເນາະ ຢາກໄປ ເຮັດແນວໃດລະ ພາລະ ແລະ ໜ້າທີ່ການງານ ຄືຊິບໍ່ໄດ້ໄປເດີ ບ່າວອຶ່ງເດີ. ໃນກະທ່ຽວເພື່ອນແດ່ເນາະ ຢ່າລືມຖ່າຍຄລິບຖ່າຍຫຍັງມາໃຫ້ເບິ່ງແດ່ເດີ ຕິດຕາມທາງຊ່ອງເນາະ. ຊິປະມານນີ້ລະທຸກຄົນເນາະ ຕຽມໃສ່ຊຸດເປັນທີ່ຮຽບຮ້ອຍ. ເຮົາກໍ ດຽວນີ້ອຸປະກອນເຮົາກໍມີວິທະຍຸນີ້ນະ ບ່ອນນອນກໍຍັງບໍ່ໄດ້ມ້ຽນ ວິທະຍຸສື່ສານໜ່ວຍໜຶ່ງ ກະຊາດແບັດໄວ້ແຕ່ມື້ຄືນເຕັມທີ່ຮຽບຮ້ອຍ. ເນຍ ເປັນສອງໜ່ວຍເນາະ ວິທະຍຸໄວ້ສື່ສານກັນກັບທີມງານເນາະ. ເຮົາເປັນຂັບຂະບວນນຳ ມີຫຍັງເຮົາກະວິທະຍຸຫາກັນທາງໜ່ວຍສື່ສານ ປະສານງານກັນດ້ວຍວິທະຍຸເນາະ. ປະສານເປັນໄປເປັນທີ່ຮຽບຮ້ອຍ. ທາງນີ້ ທາງຫຼັງນີ້ກໍແມ່ນຫຍັງວ່າຕິ ອັນນີ້ກໍແພກໍຍັງບໍ່ໄດ້ມ້ຽນເລີຍ ຂໍອະນຸຍາດບັດຄຳ ເປັນອັນນັ້ນ ຖົງຢາງ ຈະມີຢາຢອດທີ່ກັບບ້ານໄປຫວ່າງທິດກ່ອນຫັ້ນເນາະ. ໄປຫາໝໍມາ ເພິ່ນກໍໃຫ້ຢາມາສາມສີ່ຫຼອດເນາະ. ຮູ້ສຶກວ່າຕາກໍເລີ່ມດີຂຶ້ນແລ້ວແຫຼະ ຢອດຕະຫຼອດ. ດຽວຊິຢອດຢາແລ້ວກໍຊິອອກໄປເນາະ. ເອົາ ກະເປົາສຳພາລະ ເອີຍ ກະເປົາຜູ້ບ່າວນີ້ຄືຄັກແທ້ວະ ກະເປົາໄວລຸ້ນເທ່ແທ້. ກໍຊິປະມານນີ້ເດີທຸກຄົນເດີເນາະ. ມີຫຍັງລະ ທັກທາຍສະບາຍດີ ເກັບພາບບັນຍາກາດຢູ່ໃນຫ້ອງພັກ. ຫ້ອງພັກກໍບໍ່ຢາກຄັກປານໃດ ມັນກໍສີກໍລອກເບິດແຫຼະ. ເຈົ້ານາຍເຊົ່າໃຫ້ກໍຄັກຢູ່ດອກ ຄັກກໍຄືບໍ່ຄັກ. ໃຄກວ່າເພິ່ນບໍ່ເຊົ່າໃຫ້ ນອນຢູ່ຫ້ອງແອຢ່າງດີ. ບູຍ ໂອເຄເດີທຸກຄົນເດີ ມາຮອດນີ້ລະ ບ່າວລຸນ ໜຸ່ມລາວກໍບໍ່ມີຫຍັງຫຼາຍເນາະ ມາທັກທາຍ FC ຫຼືວ່າທ່ານຜູ້ຊົມທຸກຄົນທີ່ເຄີຍຕິດຕາມຊ່ອງຜູ້ຂ້າມາໂດຍດີຕະຫຼອດເນາະ. ເຖິງຊິບໍ່ມີຄລິບລົງຫຼາຍປານໃດເນາະ ບໍ່ຄ່ອຍລົງປານໃດ ເວົ້າງ່າຍໆຊະເນາະ ຍ້ອນວ່າບໍ່ຄ່ອຍມີເວລາ ຄາວຽກ. ຈັ່ງໃດກໍຊ່າງ ຕ້ອງຂໍຂອບອົກຂອບໃຈນຳທຸກຄົນທີ່ເຄີຍເຂົ້າມາຮັບຊົມ ແລະ ເຄີຍຕິດຕາມຊ່ອງບ່າວລາວໜຸ່ມລາວມາຕະຫຼອດ. ສຳລັບຄລິບນີ້ກະບໍ່ມີຫຍັງຫຼາຍເນາະ ຂໍຈົບລົງພຽງເທົ່ານີ້ເນາະ. ຂໍອວຍໄຊໃຫ້ພອນທຸກຄົນຈົ່ງມີສຸຂະພາບເຂັ້ມແຂງ ສູ້ກັບການກັບງານຕໍ່ໄປ ພີ່ນ້ອງເອີຍ. ພົບກັນໃໝ່ຄລິບໜ້າເດີ. ໂຊກໝານລ່ຳລວຍສູ່ຜູ້ສູ່ຄົນເນາະ. ສະບາຍດີ ສະບາຍດີ ບາຍບາຍ.